ສະບາຍດີ, ຂ້າພະເຈົ້າ ທະວິສັກ ທຳມະວົງສາ ຊຶ່ງເປັນຜູ້ບໍລິຫານ TK ການບັນເທີງ ຊຶ່ງເປັນບ່ອນຜະລິດສຽງເພງ, ມິວສິກວິດີໂອ ແລະກໍຮູບເງົາລາວ. ສະບາຍດີ, ໄກ່ ໂອເວີແດນສ໌ ເນາະ, ເຊິ່ງວ່າປັດຈຸບັນນີ້ໄກ່ກໍໄດ້ປະກອບທຸລະກິດຂອງຕົນເອງເນາະ, ນັ້ນກໍຄື ກຸກໄກ່ເຄັກ ນັ້ນເອງ ແລະກໍທີ່ສຳຄັນປັດຈຸບັນນີ້ກໍຍັງໄດ້ເຮັດວຽກທັງເບື້ອງໜ້າ ແລະກໍເບື້ອງຫຼັງໃນວົງການບັນເທີງ ແລະກໍຍັງມີອີກຫຼາກຫຼາຍອາຊີບທີ່ວ່າໄກ່ຍັງຄົງເຮັດວຽກໃນວົງການບັນເທີງຫຼາຍກວ່າ 15 ປີນັ້ນເອງ. ສະບາຍດີ, ຂ້າພະເຈົ້າຊື່ ອິນປັນ ບໍລິຫານ ຫຼືວ່າ ຕຸ້ຍ ໂອເວີແດນສ໌ ເນາະ, ປັດຈຸບັນນີ້ ເຮັດວຽກຢູ່ບໍລິສັດຜະລິດໄຟຟ້າລາວມະຫາຊົນ, ປັດຈຸບັນນີ້ກໍຮັບໜ້າທີ່ຕຳແໜ່ງຄືຮອງຫົວໜ້າພະແນກສື່ສານອົງກອນ ປະຈຳຢູ່ສຳນັກງານໃຫຍ່ຂອງບໍລິສັດຜະລິດໄຟຟ້າລາວມະຫາຊົນ ແລະກະອັນນັ້ນເປັນວຽກຫຼັກໆເນາະ. ສຳລັບວຽກເສີມກໍຈະເປັນພິທີກອນຮັບເຊີນຈາກງານຕ່າງໆ ແລະກະຍັງເປັນດີເຈຢູ່ຄື້ນ FM 95.0 ເມກາເຮີດເນາະ ແລະນອກນັ້ນກໍຍັງມີວຽກງານຢູ່ໃນວົງການບັນເທີງ. ສະບາຍດີ, ຂ້າພະເຈົ້າ ວັດ ປາສຸກ ສຸລິລາດ, ປັດຈຸບັນເຮັດວຽກຢູ່ທີ່ ຮາວາດ ເລເບີ ອອຄິດ ຊຶ່ງເປັນບໍລິສັດເອເຈນຊີ ບໍລິສັດທຳອິດຂອງປະເທດລາວ ແລະກັບປັດຈຸບັນຂ້າພະເຈົ້າເປັນມີເດຍໄດເຣັກເຕີໃຫ້ກັບບໍລິສັດນີ້. ສະບາຍດີເນາະ, ຊື່ ດາລາພອນ ຂຸນສະຫວັນເນາະ ຫຼືວ່າເອີ້ນນົກຫັ້ນແຫຼະເນາະ. ປັດຈຸບັນເນາະ ແມ່ນ ຮັບຜິດຊອບແຜນງານເນາະ ຂອງ ອົງການອອກຟາມເນາະ ເຊິ່ງວ່າເປັນແຜນງານສົ່ງເສີມດ້ານບົດບາດຍິງຊາຍເຈົ້າ. ສະບາຍດີເນາະ, ກະຂໍອະນຸຍາດແນະນຳຕົວເອງເນາະ, ຊື່ ທັດສະພອນ ເລີດຖາວອນ, ປັດຈຸບັນກະ ແບບເປັນພະນັກງານເນາະ ທີ່ວ່າປະຈຳຢູ່ ທາງສູນກາງຊຸມນຸມປະຊາຊົນປະຕິວັດລາວ ປະຈຳຢູ່ພະແນກພົວພັນຕ່າງປະເທດເນາະ. ອໍ ສຳລັບຮູ້ຈັກເນາະ ຮູ້ຈັກໄດ້ແນວໃດ ຍ້ອນວ່າຕອນນັ້ນຫັ້ນແມ່ນຕົວເອງຮຽນຢູ່ ອັນ ມ.ປາຍສີໂຄດເນາະ ເຊິ່ງວ່າສູນກັບໂຮງຮຽນ ອັນ ມ.ປາຍສີໂຄດຈະຢູ່ຂ້າງກັນເລີຍ ແລະ ຍ້ອນວ່າຢູ່ໃກ້ໆຫັ້ນເນາະ ເຮົາກໍສັງເກດເບິ່ງຢູ່ວ່າ ເພິ່ນເຮັດສູນຫຍັງຊີ້ເນາະ. ສີເຫຼືອງໆເນາະ ຕອນນັ້ນເນາະ ກໍເລີຍວ່າໄດ້ເຂົ້າໄປສະໝັກຝຶກອົບຮົມ. ສຳລັບກິດຈະກຳຢູ່ສູນໄວໜຸ່ມນີ້ເນາະ ກະຂ້າພະເຈົ້າກະຮູ້ຈັກໃນປີຊ່ວງຊຸມປີ 2001 2002 ແລ້ວທາງພວກເຮົາຕອນນັ້ນກະໄປເຂົ້າຮ່ວມເຫຼັ້ນໆ ຍ້ອນວ່າໄດ້ຮັບການຊັກຊວນຈາກໝູ່ເນາະ ທີ່ວ່າເພິ່ນເດີນທາງການກາຍສູນນັ້ນ ເພາະວ່າບ້ານຢູ່ແຖວນັ້ນ ແລ້ວໝູ່ກະຊວນວ່າ ໂອ້ ເພິ່ນມີກິດຈະກຳ ເອີ້ນວ່າຝຶກສອນໄວໜຸ່ມໄດ້ ໃຫ້ເຂົາເຈົ້າເປັນຄົນທີ່ມີຄວາມຮູ້ສາມາດ ມີທັກສະດ້ານການສະແດງອອກເນາະ. ເຮົາກະເລີຍໄປຕິດຕາມເບິ່ງ ແລ້ວກະໄປລອງສຳຫຼວດ ແລ້ວກະເກັບກຳຂໍ້ມູນ ແລ້ວເພິ່ນກະພໍດີມີຄອສເນາະ ເອີ້ນວ່າຫຼັກສູດໃນການຝຶກໄວໜຸ່ມໃຫ້ມີຄວາມຮູ້ກ່ຽວກັບເລື່ອງຂອງສຸຂະພາບຈະເລີນພັນ ກໍຄືວ່າ ເອີ້ນວ່າຈັ່ງໃດ ເປັນກິດຈະກຳທີ່ວ່າອົບຮົມໄລຍະສັ້ນເນາະ ຊິເຮັດໃຫ້ພວກເຮົາໄດ້ມີການແລກປ່ຽນ ແລ້ວກະໃຊ້ຊີວິດຢູ່ຮ່ວມກັນໃນການຝຶກອົບຮົມ. ຄັນຈະເວົ້າຍ້ອນຫຼັງຄືນໄປເນາະ ກໍເກືອບວ່າ10 ກວ່າປີແລ້ວ ທີ່ວ່າເອື້ອຍໄກ່ໄດ້ເປັນໜຶ່ງໃນອາສາສະໝັກຂອງສູນ. ຄັນຊິເວົ້າເອື້ອຍໄກ່ຈື່ຕັ້ງແຕ່ຕອນສູນເປັນສູນເກົ່າເນາະ ທີ່ວ່າໃຊ້ຊື່ເກົ່ານັ້ນກໍຄືສູນສຸຂະພາບ ແລະ ພັດທະນາໄວໜຸ່ມນັ້ນເອງເນາະ ເຊິ່ງວ່າ ຄັນຈະເວົ້າເລີຍນີ້ກໍເກືອບ10 ກວ່າປີຜ່ານມາແລ້ວ ແລ້ວກະເອື້ອຍໄກ່ນີ້ກໍໄດ້ເປັນໜຶ່ງໃນອາສາສະໝັກລຸ້ນບຸກເບີກ ແຕ່ວ່າເອື້ອຍໄດ້ເຂົ້າມາໃນສູນໄວໜຸ່ມຕັ້ງແຕ່ປີ 2001 ຈົນເຮັດໃຫ້ເປັນໄກ່ໂອເວີແດນຈົນຮອດປັດຈຸບັນນີ້ ແລ້ວກະໄດ້ເຄື່ອນໄຫວກິດຈະກຳຕ່າງໆ ບໍ່ວ່າຈະເປັນ ການ ຝຶກຕ່າງໆ ຝຶກເລື່ອງທັກສະການເວົ້າ ການລົມ ຫຼືວ່າແມ້ກະທັ່ງການສະແດງລະຄອນ ເອື້ອຍໄກ່ກະໄດ້ໄປຮ່ວມ ຝຶກ ເທຣນນິງຢູ່ທີ່ປະເທດໄທ ແລ້ວກະປະເທດເພື່ອນບ້ານຫຼາຍໆ ເຊິ່ງວ່າສູນກໍໄດ້ສົ່ງເອື້ອຍໄກ່ເປັນຕົວແທນ ແມ້ກະທັ່ງການໄປຝຶກອົບຮົມເລື່ອງ ສິດທິມະນຸດຂອງເດັກນ້ອຍ ເຊິ່ງເອື້ອຍໄກ່ກໍໄດ້ເປັນຕົວແທນຂອງສູນໄປຮ່ວມຢູ່ທີ່ປະເທດອອສເຕຣເລຍເນາະ ເຊິ່ງກໍໄດ້ໄປຮ່ວມກັບ ເດັກນ້ອຍທີ່ເປັນຕົວແທນຂອງແຕ່ລະປະເທດມາຮ່ວມກັນ. ເລີ່ມຕັ້ງແຕ່ເປັນອາສາສະໝັກຂອງສູນ ຕັ້ງແຕ່ມື້ເປີດກັນເລີຍເນາະ ແລະ ຫຼັງຈາກນັ້ນກະໄປຝຶກອົບຮົມສຸຂະພາບຈະເລີນພັນກ່ອນ ເປັນອາສາສະໝັກຊຸດທີສາມ ໄດ້ເປັນອາສາສະໝັກ ໄດ້ລົງກິດຈະກຳໃນຊຸມຊົນ ມີຫຍັງຕ່າງໆ ແມ່ນແຫຼະເນາະ. ແລະ ຫຼັງຈາກນັ້ນກໍທາງສູນເພິ່ນເຫັນແວວວ່າເຮົາຫັ້ນມີທ່າກ້າວໃນການພັດທະນາເປັນພະນັກງານ. ຫຼັງຈາກນັ້ນຕົນເອງກໍໄດ້ເລີ່ມມາເປັນພະນັກງານຂອງສູນໄວໜຸ່ມໃນປີ 2004 ຈົນຮອດປີ 2011 ເປັນເວລາ8 ປີໃນວຽກຂອງພະນັກງານ. ຊຶ່ງໃນຕອນນັ້ນກໍຮູ້ສຶກວ່າມີຫຼາຍອັນໄດ້ເຮັດເລີຍ, ແຕ່ວ່າຫຼັກໆເລີຍນີ້ເພິ່ນຈະແບ່ງຄວາມຮັບຜິດຊອບໃຫ້ເຮົານີ້ເປັນທາງດ້ານເອັນເຕີເທນເມັນ ເພິ່ນເອີ້ນວ່າ ເອດູເທນເມັນ ກໍຄືວ່າການສຶກສາຄູ່ໄປກັບການບັນເທີງ, ບໍ່ວ່າຈະເປັນການຝຶກອົບຮົມນັກຈັດລາຍການວິທະຍຸບໍ ຫຼືວ່າຈະເປັນ ການເຮັດຄອນເສີດສັນຈອນ ເລື່ອງລະຄອນ, ຊຶ່ງສິ່ງເຫຼົ່ານັ້ນນັ້ນໄດ້ຝຶກຝົນໃຫ້ເຮົາຫັ້ນໄດ້ມີຄວາມຮູ້ ມີທັກສະຕ່າງໆ ຈົນເຮັດໃຫ້ເຮົາໄດ້ມາເຮັດຄ້າຍເພງ, ກໍໄດ້ເອົາຄວາມຮູ້ຈາກກິດຈະກຳຕ່າງໆທີ່ສູນເຄີຍໃຫ້ໂອກາດເຮົານັ້ນແຫຼະເນາະ ເປັນຜູ້ໜຶ່ງທີ່ໄດ້ເຮັດມາ ຜະລິດຜົນງານເປັນຂອງຕົນເອງໃນຊຸມື້ນີ້. ຂ້າພະເຈົ້າເອງເນາະ ໄດ້ເລີ່ມກິດຈະກຳຂອງສູນສຸຂະພາບ ແລະ ພັດທະນາໄວໜຸ່ມ ຕັ້ງແຕ່ປີ 2001 ເນາະ ເຊິ່ງວ່າເປັນລຸ້ນທຳອິດທີ່ວ່າໄດ້ເປີດສູນໄວໜຸ່ມໃນການຮ່ວມກິດຈະກຳການສະແດງ ແລະ ກະເປັນລຸ້ນທຳອິດຂອງອາສາສະໝັກເພື່ອນສອນເພື່ອນ ຢູ່ທີ່ສູນສຸຂະພາບ ແລະ ພັດທະນາໄວໜຸ່ມ. ຫຼັງຈາກທີ່ວ່າໄດ້ເຮັດໜ້າທີ່ເປັນອາສາສະໝັກເພື່ອນສອນເພື່ອນແລ້ວ ກໍໄດ້ໄປຮ່ວມກິດຈະກຳໃນການລົນນະລົງປູກຈິດສຳນຶກໃຫ້ກັບໄວໜຸ່ມຢູ່ທົ່ວປະເທດເລີຍເນາະ ໃນການລົນນະລົງເລື່ອງການປ້ອງກັນຢາເສບຕິດ, ເລື່ອງສຸຂະພາບຈະເລີນພັນ, ເລື່ອງການຄ້າມະນຸດ, ເລື່ອງການຂັບຂີ່ປອດໄພທາງທ້ອງຖະໜົນ ແລະ ອີກຫຼາກຫຼາຍກິດຈະກຳ ບໍ່ວ່າຈະເປັນການອອກບູດໂຄສະນາຕ່າງໆ ຢູ່ໃນເທດສະການ ບໍ່ວ່າຈະເປັນບຸນທາດຫຼວງ, ບຸນຊ່ວງເຮືອ ແລະ ອີກຫຼາກຫຼາຍກິດຈະກຳ ທີ່ເປັນການເຮັດໃຫ້ສັງຄົມຂອງພວກເຮົາ ໂດຍສະເພາະໄວໜຸ່ມຂອງພວກເຮົາ ມີຄວາມຮູ້, ຄວາມສາມາດ ແລະ ທັກສະຕ່າງໆເພີ່ມຂຶ້ນ ເພື່ອເຮັດໃຫ້ເຂົາເຈົ້າໄດ້ມີທັກສະໃນການດຳລົງຊີວິດຢູ່ໃນສັງຄົມຂອງພວກເຮົາ. ສິ່ງໜຶ່ງທີ່ພົ້ນເດັ່ນເລີຍທີ່ວ່າເອື້ອຍໄກ່ໄດ້ຮັບຈາກສູນໄວໜຸ່ມເນາະ ນັ້ນກໍຄືເປັນການຄົ້ນພົບຕົວເອງໃນເລື່ອງຂອງຄວາມສາມາດທີ່ຫຼາກຫຼາຍເນາະ ບໍ່ວ່າຈະເປັນການຮ້ອງເພງ, ການເປັນພິທີກອນ ຫຼືວ່າເປັນຄູຝຶກ. ເພາະວ່າເອື້ອຍໄກ່ກ່ອນທີ່ວ່າຈະມາເປັນຄູຝຶກໄດ້ເນາະ ເອື້ອຍໄກ່ກະໄດ້ຜ່ານການຝຶກອົບຮົມຢູ່ທີ່ສູນໄວໜຸ່ມນີ້ ທຸກຢ່າງເອື້ອຍໄກ່ໄດ້ຈາກສູນໄວໜຸ່ມ ຈົນທຸກມື້ນີ້ເອື້ອຍໄກ່ບໍ່ເຄີຍລືມເລີຍວ່າ ຈຸດເລີ່ມຕົ້ນທີ່ເຮັດໃຫ້ເອື້ອຍໄກ່ໄດ້ມາເປັນຄົນໜຶ່ງທີ່ມີບົດບາດຢູ່ໃນສັງຄົມ, ໄດ້ເປັນວິຊາການເລື່ອງບຸກຄະລິກະພາບ, ໄດ້ໄປເປັນຄະນະກຳມະການ, ໄດ້ໄປຫຼາຍໆຢ່າງເນາະ ຍ້ອນເອື້ອຍໄກ່ໄດ້ຮັບການຝຶກອົບຮົມທີ່ດີຈາກສູນໄວໜຸ່ມ. ເຈົ້າເນາະ ຕອນນັ້ນກໍຄືຕົວເອງຈະເປັນຄົນທີ່ບໍ່ກ້າສະແດງອອກເນາະ ບໍ່ກ້າສະແດງອອກ ບໍ່ກ້າເວົ້າ ບໍ່ກ້າສະເໜີຄວາມຄິດຫຍັງເນາະ ແລະ ໃນເວລາເຮົາຝຶກອົບຮົມຫັ້ນເນາະ ຢູ່ໃນການຝຶກອົບຮົມນີ້ກະຝຶກໃຫ້ເຮົາເປັນຄົນທີ່ແບບວ່າຕ້ອງໄດ້ປະກອບມີສ່ວນຮ່ວມເນາະ ເຊິ່ງວ່າຜ່ານການຝຶກອົບຮົມ ການເຮັດກິດຈະກຳມາໃນໄລຍະເວລາເກືອບປີ 2 ປີເນາະ ຢູ່ສູນສຸຂະພາບຫັ້ນ ກະເຮັດໃຫ້ເຮົາ ເຮັດໃຫ້ຕົວເອງນະ ເຫັນວ່າ ໂອ້ ເຮົາປ່ຽນ ເຮົາປ່ຽນໄປເລີຍວ່າ ຈາກທີ່ເປັນຄົນທີ່ບໍ່ກ້າເວົ້າ ບໍ່ກ້າສະແດງອອກ ບໍ່ກ້າແບບວ່າຢືນຢູ່ຕໍ່ໜ້າຫຼາຍຄົນແລ້ວຊິເວົ້າ ຫຼື ຊິສະແດງຄວາມຄິດເຫັນຫຍັງເນາະ ຈະເຮັດໃຫ້ເຮົາກາຍເປັນຄົນທີ່ວ່າມີທັກສະ ສາມາດສົ່ງຂໍ້ມູນ ສົ່ງແບບໃດໃຫ້ໝູ່ເຂົ້າໃຈງ່າຍ ເຮັດຈັ່ງໃດໃຫ້ໝູ່ສົນໃຈໃນສິ່ງທີ່ເຮົາຢາກເອົາຂໍ້ມູນໃຫ້ ຫຼື ບອກໝູ່ເນາະ. ສຳລັບປະສົບການໃນການເຮັດວຽກທີ່ຜ່ານມາກັບສູນໄວໜຸ່ມເນາະ ພວກເຮົາກະໄດ້ຫຍັງຫຼາຍໆຢ່າງກັບສູນໄວໜຸ່ມ ບໍ່ວ່າຈະເປັນເລື່ອງສຸຂະພາບຈະເລີນພັນ ຫຼືວ່າເລື່ອງທັກສະຊີວິດ ຊຶ່ງສິ່ງເຫຼົ່ານັ້ນນັ້ນໄດ້ເຮັດໃຫ້ເຮົາຫັ້ນເປັນຄົນທີ່ມີຄວາມຮູ້ຄວາມສາມາດເພີ່ມຂຶ້ນ ແລະ ກໍໄດ້ນຳເອົາຄວາມຮູ້ຄວາມສາມາດເຫຼົ່ານັ້ນໄປເຜີຍແຜ່ຕໍ່ ໂດຍສະເພາະອ້າຍຕົ້ນກໍໄດ້ຢູ່ກັບສູນໄວໜຸ່ມ ເປັນທັງຄູຝຶກ ແລະ ກະເປັນທັງຜູ້ທີ່ໃຫ້ໂອກາດກັບນ້ອງໆຫຼາຍໆຄົນ ໄດ້ເຂົ້າມາສູ່ສູນໄວໜຸ່ມ ຫຼືວ່າເຂົ້າມາສູ່ວົງການບັນເທີງ ຊຶ່ງສິ່ງເຫຼົ່ານີ້ກໍເປັນຄວາມພາກພູມໃຈຢ່າງໜຶ່ງ ແລະ ຖ້າບໍ່ມີສູນກໍຄົງຈະບໍ່ມີສິ່ງເຫຼົ່ານີ້ເກີດຂຶ້ນ. ສະນັ້ນກໍຕ້ອງຂໍຂອບໃຈກັບສູນໄວໜຸ່ມທີ່ວ່າເປັນສ່ວນໜຶ່ງທີ່ເຮັດໃຫ້ອ້າຍຕົ້ນເປັນຄົນທີ່ວ່າມີຄວາມຮູ້ຄວາມສາມາດ, ມີທັກສະຊີວິດ ແລະ ກໍຍັງສາມາດນຳໃຊ້ສິ່ງເຫຼົ່ານັ້ນສົ່ງຕໍ່ແກ່ລຸ້ນນ້ອງໆ ບໍ່ວ່າຈະເປັນອາສາສະໝັກຂອງສູນໄວໜຸ່ມ ຫຼືວ່າໄວໜຸ່ມທົ່ວໄປທີ່ເຮົາມີໂອກາດໄດ້ພົບເຫັນ. ຢາກຝາກບອກເຖິງໄວໜຸ່ມປັດຈຸບັນນີ້ ໃຫ້ມານຳໃຊ້ເວລາໃຫ້ເປັນປະໂຫຍດໃນການເຂົ້າຮ່ວມກິດຈະກຳກັບສູນໄວໜຸ່ມ, ໃນການຝຶກອົບຮົມ, ໃນການເຮັດກິດຈະກຳ ແລະ ກະຝາກເຖິງອົງການຈັດຕັ້ງຕ່າງໆ ໃຫ້ເລັງເຫັນຄວາມສຳຄັນຂອງສູນໄວໜຸ່ມ ທີ່ວ່າເປັນບ່ອນທີ່ຈະສິດສອນ, ໃຫ້ຄວາມຮູ້, ໃຫ້ທັກສະຕ່າງໆ ໃຫ້ກັບໄວໜຸ່ມ ແລະ ກະສົ່ງເສີມໃຫ້ກັບໄວໜຸ່ມສາມາດທີ່ຈະໄດ້ຝຶກອົບຮົມ ແລະ ກະສາມາດທີ່ຈະເອົາຄວາມຮູ້ໄປນຳໃຊ້ໃນຊີວິດປະຈຳວັນ ແລະ ກະຝາກເຖິງອົງການຈັດຕັ້ງໃຫ້ເລັງເຫັນຄວາມສຳຄັນ ໃຫ້ການຊ່ວຍເຫຼືອສະໜັບສະໜູນ ເພື່ອເຮັດໃຫ້ສູນໄວໜຸ່ມຂອງພວກເຮົາສາມາດດຳເນີນຕໍ່ໄປ, ສືບຕໍ່ໄປ ແລະ ກະສ້າງສັນກິດຈະກຳດີໆໃຫ້ກັບໄວໜຸ່ມລຸ້ນຕໍ່ໆໄປ. ສຸດທ້າຍນີ້ເນາະ ສຳລັບໄກ່ເອງ, ໄກ່ເອງກໍເປັນໜຶ່ງໃນອາສາສະໝັກເນາະ ທີ່ມີຈຸດເລີ່ມຕົ້ນຂອງວຽກວົງການບັນເທີງຈາກສູນໄວໜຸ່ມ ເພາະວ່າສູນໄວໜຸ່ມໄດ້ໃຫ້ໂອກາດໄກ່ໃນການສະແດງຫຼາຍໆດ້ານເນາະ. ສະນັ້ນໄກ່ກໍເລີຍຄິດວ່າເປັນສິ່ງສຳຄັນທີ່ສຸດທີ່ຈະຕ້ອງມີ ແລະ ຈະຕ້ອງໄດ້ສືບຕໍ່ໄປ ເພາະວ່າໄວໜຸ່ມລາວເຮົາກໍຕ້ອງການບ່ອນທີ່ສະແດງຄວາມສາມາດ, ບ່ອນທີ່ນ້ອງໆອາດຈະມີຄວາມສາມາດ ແຕ່ຕ້ອງການໂອກາດ. ສະນັ້ນສູນໄວໜຸ່ມກໍຄືເປັນບ່ອນໜຶ່ງທີ່ໃຫ້ໂອກາດສຳລັບໄວໜຸ່ມທຸກຄົນເນາະ. ສະນັ້ນເອື້ອຍໄກ່ກະຢາກຈະໃຫ້ສູນໄວໜຸ່ມນີ້ໄດ້ຢູ່ຄຽງຄູ່ກັບໄວໜຸ່ມລາວ ສັງຄົມລາວ ແລະກະປະເທດລາວຕະຫຼອດໄປ. ເພາະເອື້ອຍເຊື່ອວ່າໄວໜຸ່ມ, ສູນສຸຂະພາບໄວໜຸ່ມຈະພັດທະນາ ແລະ ສ້າງໄວໜຸ່ມໃຫ້ມີປະສິດທິພາບ ເພື່ອທີ່ຈະມາຮັບໃຊ້ສັງຄົມ ແລະກະນຳສິ່ງດີໆ, ຜົນປະໂຫຍດທີ່ດີໃຫ້ແກ່ສັງຄົມລາວຕະຫຼອດໄປເນາະ. ສະນັ້ນເອື້ອຍໄກ່ກໍຢາກຈະຂໍອວຍພອນໃຫ້ກັບທາງສູນສຸຂະພາບ ແລະ ພັດທະນາໄວໜຸ່ມ ເຊິ່ງກໍເປັນສູນໄວໜຸ່ມໃນປັດຈຸບັນນີ້ເນາະ ໃຫ້ຢູ່ຄູ່ສັງຄົມລາວ ແລະກະໄວໜຸ່ມລາວ ແລະກະພັດທະນາໄວໜຸ່ມລາວຕະຫຼອດ ດີໆ ແບບນີ້ຕະຫຼອດໄປເດີ. ຂໍຂອບໃຈ.